ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນຈ້າ ມາອີກແລ້ວເດີ ມາຍົວອີກແລ້ວທຸກຄົນ. ມື້ນີ້ມາລ້າງເຫັດປວກເນາະ ພາພີ່ພານ້ອງມາແກງເຫັດປວກເດີ. ນີ້ ຊ່ວງນີ້ກໍຝົນຕົກດິນເນາະທຸກຄົນເນາະ ເຫັດກໍຈະອອກຫຼາຍແດ່ເນາະ ໄປຕາມຕະຫຼາດຕະລີ ເຫັດກໍຊິຫຼາຍເນາະ. ແຕ່ວ່າມື້ນີ້ເຮົາບໍ່ໄດ້ໄປຕະຫຼາດເດີ ພໍ່ບອຍສັ່ງມາເນາະ ນີ້ເນາະ ປະມານ 3 ໂລນີ້ແຫຼະທຸກຄົນ ແຕ່ບໍ່ຮູ້ວ່າລາຄາເທົ່າໃດເນາະ ແຕ່ວ່າມັນແພງແຮງນະທຸກຄົນເນາະ. ນີ້ໜູກໍລ້າງໂຕນີ້ອອກ ລ້າງອອກງ່າຍແດ່ທຸກຄົນ ເຫັດເນາະ ລອບນີ້ ເພາະວ່າມັນຈະອອກຢູ່ໃນດິນຊາຍຊີເມັນເນາະ ມັນຈັ່ງລ້າງອອກສະບາຍນະ. ລ້າງກໍປະມານສອງນ້ຳສາມນ້ຳນີ້ແຫຼະ ໂອ້ ບໍ່ສະບາຍເດ້ເນາະທຸກຄົນ. ນີ້ ນ້ອງອອມກໍມາລ້າງເລີຍຈ້າ ລ້າງແລ້ວກໍມາເບິ່ງຜັກເນາະ ອັນນີ້ກໍເປັນຢານາງ ແຕ່ວ່າເຮົາບໍ່ໄດ້ໃສ່ເດີມື້ນີ້ເດີ ນ້ຳຢານາງ ຊອມຜັກ ຊອມຜັກເນາະ ຊອມຜັກນີ້ກໍຊິມາເຮັດຊຸບຫັ້ນແຫຼະທຸກຄົນເນາະ. ເຮົາກໍພາກັນເຮັດກິນຫັ້ນແຫຼະທຸກຄົນ ຢາກຫຍັງກໍຊື້ມາກິນ ສັ່ງມາກິນເນາະ ຢູ່ນຳພໍ່ບອຍເນາະ. ເບິ່ງແມ່ ຜັກກໍຍອດບັກງາມໆແຮງ ອັນນີ້ຈະ ເຂົາເອີ້ນວ່າຜັກຫຍັງວະ ຜັກປັງ ແມ່ນເນາະທຸກຄົນເນາະ ຍອດຜັກປັງ ກິນດຸເນາະ ອັນນີ້ນະ ຊຸບກິນແຊບສຸດເລີຍທຸກຄົນ ຜັກນີ້ນະເນາະ ທຸກຄົນອາດຈະໄດ້ກິນຢູ່. ອັນນີ້ຈະເປັນຜັກບັກອຶ ຍອດບັກອຶນະທຸກຄົນ ກໍງາມເດ້ເນາະ ມີແຕ່ຍອດໃຫຍ່ໆ ງາມໆ ອວບໆຊະ. ໂອ້ຍ ອັນນີ້ຈະເປັນຫຍັງເນາະ ອັນນີ້ເບິ່ງນຳກັນທຸກຄົນ ຜັກອັນນີ້ກໍໄດ້ ອັນນີ້ຈະເປັນຜັກອັນນັ້ນເດີ ນີ້ຜັກກະ ເອີຍ ບໍ່ແມ່ນ ຜັກກູດເນາະ ຜັກກູດທຸກຄົນ ແຕ່ວ່າມັນຕ່າງກັນເນາະກັບບ້ານເຮົາ ບ້ານເຮົາບໍ່ແມ່ນຜັກກູດແບບນີ້ ຫຼືວ່າຢູ່ໃນເມືອງລະມັນແບບນີ້ບໍ່ທຸກຄົນ ນ້ອງອອມກໍບໍ່ຮູ້ເນາະ. ຫຼັງຈາກນັ້ນກໍມາຊອມຕໍ່ເນາະ ຊອມໄປເລື້ອຍໆແຫຼະທຸກຄົນ ມັນຫຼາຍເມນູແຮງນະທຸກຄົນ. ມື້ນີ້ລຸ້ນນຳກັນວ່າຊິມີເມນູຫຍັງແດ່ ຫຼາຍ ສີ່ຫ້າເມນູ ຫົກເມນູພຸ້ນໃດ໋ມື້ນີ້ນະ. ກິນແຕ່ລະມື້ບໍ່ໄດ້ແມ່ນວ່າໜ້ອຍໆເນາະ ຕ້ອງກິນຫຼາຍເມນູນະ. ເພິ່ນໃຫ້ກິນຫ້າໝູ່ ເຮົາກິນ 10 ໝູ່ 20 ໝູ່ໄປເລີຍຈ້າ ຈະໄປກົວທຳໄມ ນີ້ເນາະ. ມາຕັດເລີຍຈ້ະ ຜັກອັນນີ້ ບໍ່ເອົາອ່ອນໆເດີ ເພິ່ນວ່າ ຕັດແກ່ໄດ້ ຢ້ານຂ້ຽວບໍ່ໄດ້ ນ້ອງອອມຄືຊິແມ່ນຕັດແກ່ໂພດເນາະ. ເບິ່ງແມ່ທຸກຄົນ ກໍບໍ່ໄດ້ແກ່ທຸກຄົນ ໄປກິນແລ້ວກໍແຊບດີຢູ່ໄດ໋ນະ. ນີ້ເນາະ ເຮົາກໍມາກັດ ມາຕັດເນາະ ຜູ້ໃດໄດ້ກິນແລ້ວບໍ່ ເມັ້ນມາດູເນາະ. ນີ້ ເຂົາກໍບອກວ່າເຈົ້າກໍໄດ້ແຕ່ຕັດຜັກຫັ້ນນະ ບໍ່ໄດ້ຕັດໃຈເຂົາດອກວ່າຊັ້ນເນາະ. ນີ້ຄ້າງໝໍ້ໄວ້ເດີທຸກຄົນ ເພື່ອ ອັນນີ້ກໍມີຫອມບົວ ໝາກເຜັດເນາະ ຊິມາແກງເຫັດຫັ້ນແຫຼະທຸກຄົນ. ອັນນີ້ກໍຈະເປັນຊຸບເຫັດເດີ ແຕ່ວ່າຍັງບໍ່ທັນໄດ້ຊຸບ ປີ້ງກ່ອນ ຍ່າງກ່ອນເນາະ. ໃຜໄດ້ກິນແລ້ວບໍ່ ເມັ້ນມາດູ ນີ້ ເອົາເຫັດລົງໄປເລີຍຈ້າ. ແຊບເດ້ທຸກຄົນ ຊຸບເຫັດນີ້ບອກໄດ້ເລີຍວ່າແຊບສຸດ ຊຸບເຫັດ ຫຼືວ່າປົ່ນເຫັດຫັ້ນແຫຼະເນາະ ບ້ານນ້ອງອອມເອີ້ນນະ. ນີ້ໝໍ້ພົດອົວໆແລ້ວຈ້າ ເອົາເຂົ້າລົງໄປ ກັນໄວ້ເນາະ ກັນດີກວ່າແກ່ ມັນແຍ່ ມັນແກ່ໄມ່ທັນນະຈ້າ ຢ້ານເບື່ອເຫັດດອກວ່າ. ອັນນີ້ກໍຈະເອົາຜັກຄະລົງໄປ ຜັກນາງຕູ້ລົງໄປແຫຼະເນາະ ເຄື່ອງຫອມມັນທຸກຄົນ. ນີ້ ຫຼັງຈາກນັ້ນກໍໝໍ້ພົດອົວໆ ໂອ້ຍ ອາຍກິ່ນອອກມາແບບໂຄດຫອມ ກິ່ນແບບນາງຕູ້ກັບນາງເນີດອີ່ຫຍັງຫັ້ນແຫຼະທຸກຄົນ. ນີ້ຊຸບຜັກຮຽບຮ້ອຍແລ້ວຈ້າ ຜັກນີ້ກະເນາະ ຕອນຊຸບມັນບໍ່ໄດ້ເອົາເນາະ ບໍ່ທັນຫັ້ນນະ ກໍເລີຍເອົາຕອນນີ້ຕັດມາພາບແລ້ວເລີຍທຸກຄົນເນາະ. ກໍຂໍໂທດຂໍອະໄພນຳຫຼາຍໆເດີມື້ນີ້ເນາະ. ພ້ອມເສີບຈ້າ. ນີ້ມາປົ່ນເຫັດແລ້ວຈ້າ ຕອນນີ້ປົ່ນເຫັດເດີ ມາເດີ ມາກິນນຳກັນ. ຕັກໄດ້ໄດ໋ນີ້ ເຫັດກໍສຸກແລ້ວເນາະທຸກຄົນ. ເບິ່ງຢູ່ແຂວງໃດເມືອງໃດກໍເມັ້ນມາບອກແດ່ເດີ ເປັນຈັ່ງໃດ ເຫັດປວກອອກຫຼາຍບໍ່ທາງບ້ານເຮົາເນາະ ຝົນຕົກດິນກັນບໍ່ ໄປເກັບຢູ່ບໍ່ເນາະປີນີ້ ໃຜໄດ້ເກັບແລ້ວບໍ່ເນາະ ເມັ້ນມາບອກແດ່ເດີ. ຮັບຊົມຢູ່ແຂວງໃດບ້ານໃດກໍມາ ມາກິນເຂົ້າແລງນຳກັນທຸກຄົນ. ນີ້ຫອຍຫອມ ມີໜໍ່ໄມ້ ແຈ່ວ ຊີ້ນທຸບ ອີ່ຫຍັງຫຼາກຫຼາຍ. ພໍ່ບອຍກໍຊິຊີມເບິ່ງ ມັນແຊບແທ້ບໍ່? ໂອ້ຍ ແຊບຢູ່ເດີ. ເອົາໂຕນີ້ ໂຕນີ້ ໂຕນີ້ ບໍ່ເວົ້າຫຼາຍ ຢາຍຫ່າງ ພໍ່ບອຍວ່າຢາກແຮງ. ຫວານຈວຍໆ ຫວານແທ້ໃດ໋ເນາະທຸກຄົນ ເຫັດປວກທຳມະຊາດເຮົາເດ້. ນີ້ມາ ນ້ອງອອມກໍກິນຊີມເບິ່ງເດີທຸກຄົນເດີ. ຊີມເບິ່ງກ່ອນ ມັນແຊບຫຼືມັນນົວ. ໂອ້ຍ ແຊບບໍ່ບາດນີ້ນະ. ຂອບໃຈຫຼາຍໆເດີທຸກຄົນທີ່ເຂົ້າມາໃຫ້ກຳລັງໃຈ ມາຕິດຕາມຮັກແພງນ້ອງອອມເນາະ. ກໍຝາກຕິດຕາມ ກົດໄລ ກົດແຊ ເບິ່ງຄລິບໃຫ້ຈົບ ແລ້ວກໍເມັ້ນແດ່ເດີ. ຮັບຊົມຢູ່ແຂວງໃດ ບ້ານໃດ ເມືອງໃດ ກໍກ່ອນໄປ ຢ່າລືມເດີທຸກຄົນເດີ ສະໜັບສະໜູນໂດຍສະບູບອກຕໍ່ເນາະ. ຊ່ວງນີ້ມີໂປຣໂມຊັນລຸ້ນເງິນລຸ້ນຄຳເດີ ເປີດອອກມາເຈີເຈີເຈີ ບິນຄຳ ນ້ອງອອມເອົາກ້ອນຄຳໄປມອບໃຫ້ເຖິງເຮືອນເລີຍຈ້າ. ໃຜຢາກໄດ້ເມັ້ນເລີຍ ໜຶ່ງແຖມໜຶ່ງ ພ້ອມເບີໂທເດີ.